ທຳອະໄລກິນເນາະ? ໂອ້ ລ້າງຖ້ວຍລ້າງບ່ວງ. ທັບສອງຫູເລີຍນະ ແບບນີ້ ທັບເອົາດີກວ່າ. ອ່ະ ແບບນີ້ລະ ເພາະວ່າມັນຍາວນະ. ອັນນີ້ພໍດີເນາະ. ເອົາ ທັບສອງຫູ. ເກົ່າຫັ້ນລະ. ຍ້າຍກະຖາງມາພີ້ເຮົາ. ຈັບດຶງຕົວນີ້ກ່ອນບໍ່ໄດ້ບໍ່? ເອົາຕອກໄປພີ້ກ່ອນເກືອ ຕອກໄລ່ໃສ່ນີ້ແຈນີ້ກ່ອນ. ບໍ່ ເຮົາກໍຈັບໃສ່ຄານມັນຕົວນີ້ໄດ້. ຈັບໂລດ ດຽວອ້າຍຊິເບິ່ງເອງລະ. ແລ້ວຈັບຕະປູໃສ່ ຈັບໃສ່ສອງຜາ ສອງແຜ່ນຫັ້ນນະ. ນີ້ລະ ໂອເຄ ເອົາຫັ້ນລະ ຕະປູຈິກເລີຍ. ເບິ່ງເດີ ຊັ້ນນະ ກັບເຂົ້າໃໝ່ເດີ. ເຈາະດາວຕື່ນເວຍເຂົາເນີ. ໄປຂາຍໜໍ່ໄມ້ຢູ່ຫວຽດມື້ວານ ເມືອຈົນ 7 ໂມງຮອດເຮືອນ ລົດເພ. ນັ້ນແຫຼະ ເວລານັ້ນເຈົ້າກໍຊີ້ກໍໄດ້ນ້ອງງອນເດີ. ໂດຍ. ແລ້ວກໍໄປຈັບໃສ່ສົ້ນນັ້ນ ຕອກໄວ້ນະ ນີ້ປະມານນີ້. ຄຳວ່າຢ່າໃຫ້ລົມມັນເຂົ້ານີ້ ເຈົ້າເຮັດຊີ້ກໍໄດ້ນີ້ ປະມານນີ້ກໍໄດ້ນີ້ເດີ. ໂອ້ ຕາຍ ເນາະ ໃຕ້ຕາລ່າງເຮືອນນັ້ນນີ້ ຄືວ່າສີຄຶ້ມໆເນາະ ອັນນີ້. ຝົນບໍ່ຕົກ ແດດບໍ່ອອກແດ່ນີ້ ຍັງບໍ່ເວົ້າອັນນີ້ເນາະ. ນີ້ໄດ ໄປໃສ ໂລ່ງໂຈ່ງໂປ່ງ. ທຳອະໄລກິນເນາະ? ໂອ້ ລ້າງຖ້ວຍລ້າງບ່ວງ. ອໍ ຂະໝຸກຂະໝຸມຢູ່ນີ້ ອັນນີ້ເນາະ. ເຮັດຫຍັງນະ? ແກງອາຫານ. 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 ໂອ້ຍເນາະ. ເອົາເນາະ ຖືວ່າຟ້າຝົນນີ້ກະ ຍາມເຊົ້ານີ້ກະໄຄແດ່ຈັກໜ້ອຍເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເດີເນາະ ກັບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະ ພີ່ນ້ອງເນາະ. ມາຢູ່ເຂດຂອງທາງນ້ອງອອນ ວັນທີ 19 ສິງຫາແລ້ວເນາະ ພີ່ນ້ອງເນາະ. ພໍດີນີ້ແຫຼະພີ່ນ້ອງເອີຍ ຜ້າບັດທີ່ວ່າກ່ອນໜ້ານີ້ບໍ່ຊຽງວ່າຢາກໄດ້ເປັນແບບ ອັນນ່າ ແບບດຶງເນາະ ແຕ່ວ່າໂຕນັ້ນມັນບໍ່ມີພີ່ນ້ອງເອີຍ ກໍເລີຍຈຳເປັນຈະເອົາແບບຜ້າບັດແບບ ແຕ່ວ່າໂຕນີ້ກໍໜາຢູ່ ແຕ່ວ່າລອງຈາກໂຕນັ້ນລະ ແຕ່ວ່າມັນຈະມີຫູຫິ້ວ. ດຽວຊິຫາຕະປູແລ້ວມາຕອກໃສ່ສົ້ນ ແລ້ວກະຈິກໄວ້ ພໍໄດ້ເກາະ ແລ້ວກະພັບໄວ້ນະພີ່ນ້ອງ. ຄັນວ່າລາວຢ່າແລ້ວກະລາວມ້ວນເອົານະ ໂຕນີ້ນະເນາະ. ມີຢູ່ສອງຜືນ ອາດຈະໄດ້ໃສ່ຜືນດຽວນີ້ກໍເດືອແລ້ວນີ້ພີ່ນ້ອງເນາະ ເພາະວ່າມັນ 4 ຄູນ 6 ຖືວ່າຜືນໃຫຍ່ອັນນີ້ເນາະ. ແລ້ວກໍຊື້ຂອງຝາກຂອງຕ້ອນເນາະ ແນວຢູ່ແນວກິນມາໃຫ້ລາວພີ່ນ້ອງເນາະ ວ່າລູກນ້ອຍຫຼາຍເນາະ. ເບິ່ງເດີ ຫັ້ນແຫຼະພີ່ນ້ອງເນາະ ກະເຄື່ອງຂອງທີ່ເຮົາຈະມອບໃຫ້ທາງນ້ອງອອນນີ້ກໍເປັນທາງແມ່ແກ້ວກັບທາງເອື້ອຍເຈນເນາະພີ່ນ້ອງເນາະ ຢູ່ທາງຕ່າງປະເທດທີ່ທາງແມ່ກັບເອື້ອຍເພິ່ນໄດ້ຊ່ອຍໆທີ່ຜ່ານມາເນາະພີ່ນ້ອງເນາະ. ຍັງບໍ່ທັນໄດ້ໄປຫາທາງແມ່ນ້ອງເອິງຢູ່ພີ່ນ້ອງເນາະ ແລ້ວກະທາງນ້ອງຄຳດີ ເພາະວ່າມື້ວານນີ້ກະມັນຄ່ຳມືດ ແລ້ວກະບວກກັບຟ້າຝົນຕົກ ບໍ່ຢູ່ໃນຊ່ວງທີ່ ໂອ້ ພີ່ນ້ອງເນາະ ຟ້າຝົນນີ້ຖືວ່າສຸດໆເນາະ ມອງໄປທາງໃດກໍນ້ຳຖ້ວມເນາະພີ່ນ້ອງເນາະ. ເຂດທາງນ້ອງປັອບແດ່ ນ້ອງປັອບກໍລໍກຳລັງເທພື້ນ ແຕ່ວ່າໂທຖາມທາງຊ່າງເພິ່ນກໍວ່າບໍ່ໄດ້ພີ່ນ້ອງເນາະ ເພິ່ນກໍຢາກເຮັດໃຫ້ຢູ່ ແຕ່ວ່າມັນຟ້າຝົນຕົກເນາະພີ່ນ້ອງເນາະ. ດຽວຈົບຈາກນີ້ກໍຊິໂຍກຍ້າຍໄປທາງພຸ້ນແຫຼະພີ່ນ້ອງ ທາງເຂດອາເຈືອງເນາະ ເພາະວ່າ ແຕ່ວ່າໂຕນີ້ໜ້າຈະໄດ້ຢູ່ດອກພີ່ນ້ອງເນາະ ເພາະວ່າມຸງອັນນີ້ຂຶ້ນໄປແລ້ວກໍແມ່ນ ມັນບໍ່ແມ່ນງານອັນໃສ່ປູນຫັ້ນນະພີ່ນ້ອງເນາະ. ແຕ່ວ່າກໍເບິ່ງຕົວຈິງນຳກັນແຫຼະພີ່ນ້ອງເນາະ. ອັນນີ້ກໍຄັນວ່າຟ້າຝົນຕົກລົງມານີ້ ຊ່າງກໍສຸກໃນໃຈຄືກັນແຫຼະພີ່ນ້ອງເນາະ. ເອົາ ແລ້ວກໍແຈ້ງທາງພີ່ນ້ອງ FC ປ້າລຸງເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມື້ອື່ນກໍອາດຈະໄດ້ເດີນທາງກັບເມືອບ້ານອີກແລ້ວພີ່ນ້ອງເອີຍເນາະ ເພາະວ່າທາງທີມງານເນາະ ທາງບໍ່ຕຽງທອງເຮົາແຈ້ງມາໃນກຸ່ມເນາະ ແຈ້ງສຳລັບທາງທີມງານຄົນໃດທີ່ມີລົດໃຫຍ່ວ່າຊັ້ນເນາະ ວ່ານຳເຄື່ອງເຂົ້າຂອງ ເປັນນ້ຳຊຳປາແນວຢູ່ແນວກິນໄປແຈກໃຫ້ທາງພີ່ນ້ອງທີ່ນ້ຳຖ້ວມຢູ່ແຂວງຄຳມ່ວນເນາະພີ່ນ້ອງເນາະ. ກະທີມງານກໍໜ້າຈະໄປນຳກັນເບິດເລີຍເນາະພີ່ນ້ອງເນາະ. ກໍເລີຍຢາກແຈ້ງພີ່ແຈ້ງນ້ອງເພີ່ມເຕີມນຳກັນອີກເດີພີ່ນ້ອງເດີເນາະ. ເຄື່ອງຂອງ ບໍ່ວ່າຊິເປັນອາຫານການກິນເນາະ ຖືວ່າເປັນປະເພດອາຫານແຫ້ງນີ້ແຫຼະພີ່ນ້ອງເນາະ. ຝາກພີ່ຝາກນ້ອງ ຢ່າວ່າຖ້າຢາກຮ່ວມທຳບຸນນຳກັນເນາະພີ່ນ້ອງເນາະ. ວັນທີ 21 ທາງທີມງານເຮົາຊິເດີນທາງຂຶ້ນໄປ ອັນນ່າ ມອບເຄື່ອງຂອງເນາະ ໄປແຈກໃຫ້ທາງພີ່ນ້ອງທີ່ຢູ່ນ້ຳຖ້ວມຢູ່ແຂວງຄຳມ່ວນ ຕາມທີ່ທາງບໍ່ຕຽງແຈ້ງມາເນາະ. ແຕ່ວ່າເຄື່ອງຂອງນີ້ກໍຍັງຂາດຫຼາຍເນາະພີ່ນ້ອງ ຍັງບໍ່ພຽງພໍ. ທາງບໍ່ຕຽງວ່າປະມານໄດ້ຢູ່ປະມານສາມຄັນລົດກະບະນີ້ແຫຼະພີ່ນ້ອງ ແຕ່ວ່າທາງທີມງານເຮົາບັດຊິໄປນຳກັນຫຼາຍຢູ່ນະພີ່ນ້ອງເນາະ ສາມສີ່ຫ້າຄົນນັ້ນແຫຼະພີ່ນ້ອງເອີຍ ສາມສີ່ຫ້າຄັນ ມັນກະ ຄັນຊິເວົ້າກະເກືອບແມ່ນເບິດຫັ້ນແຫຼະພີ່ນ້ອງເອີຍເນາະ. ເອົາກະຫັ້ນແຫຼະພີ່ນ້ອງ ທາງໜ້າວຽກງານທາງນີ້ກະອາດຈະໄດ້ກັບມາແຕ່ພຸ້ນກ່ອນຫັ້ນແຫຼະພີ່ນ້ອງເນາະ ເພາະວ່າໄປພຸ້ນປັບ ແລ້ວກະໄປມອບ ແລ້ວກະຕື່ນເຊົ້າມາ ແລ້ວກະມອບແລ້ວ ແລ້ວກະແມ່ນພາກັນກັບຫັ້ນນະພີ່ນ້ອງເອີຍເນາະ ກະບໍ່ໄດ້ຢູ່ເຫິງດອກພີ່ນ້ອງເອີຍ. ບວກກັບອັນນ່າ ຟ້າຝົນອາກາດກະພໍດີແລ້ວ ທາງນີ້ຢຸດກະກັບຂຶ້ນມາອີກ ຮອບໜ້າຖັດໄປກະແມ່ນວ່າຈະໄດ້ເບິ່ງນຳກັນຍາວໆເລີຍເນາະພີ່ນ້ອງເນາະ. ເອົາກະຫັ້ນແຫຼະພີ່ນ້ອງເອີຍເນາະ ຢູ່ໃນຊ່ວງກຳລັງວິກິດແບບ ຢູ່ໃສກໍນ້ຳຖ້ວມໜັກ ດຽວນີ້ກໍແບບ ຖະໜົນຫົນທາງ ບ້ານເຮືອນຊານລານຊ່ອງກໍເຈິ່ນພີ່ນ້ອງເນາະ ນ້ຳທະລັກຫຼາຍເນາະ. ກໍເລີຍນີ້ແຫຼະພີ່ນ້ອງເນາະ ຈັ່ງໃດກໍຝາກພີ່ຝາກນ້ອງນຳກັນເດີພີ່ນ້ອງເດີເນາະ ເຄື່ອງຂອງ ເຂົ້ານ້ຳຊຳປາ ອາຫານການກິນເນາະພີ່ນ້ອງເນາະ. ທາງນີ້ເຮົາກໍ ຢ່າງວ່າກັນພີ່ນ້ອງເນາະ ເພາະວ່າມັນກໍເປັນງານຫຼັກທີ່ອັນນີ້ຢູ່ແລ້ວພີ່ນ້ອງ ແຕ່ວ່າໄປຊ່ອຍຄົນທີ່ເພິ່ນກຳລັງແບບລຳບາກກ່ອນເນາະພີ່ນ້ອງເນາະ ເພາະວ່ານ້ຳຖ້ວມນ້ຳຫຍັງແລ້ວ ບໍ່ມີອາຫານການກິນນີ້ແຫຼະພີ່ນ້ອງເນາະ. ເອົາ ແລ້ວກໍຝາກພີ່ຝາກນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ໃສນ້ອງອອນ ແລ້ວລະບໍ່ກັບເຂົ້າ? ເຮັດນີ້ເຮັດຫຍັງກິນອັນນັ້ນນະ? ແກງ ໂດຍໆ ອ່ະ ອອກມານອກພີ້ກ່ອນກໍໄດ້ເນາະ. ໃຫ້ອັນນ້ອງຄອນລາວເຮັດເປັນຢູ່ບໍ່ກັບເຂົ້າ? ເປັນ. ໃຫ້ນ້ອງຄອນກໍໄດ້ ອ່ະ ໂອເຄ ອ່ະ ເອົາ ນີ້ແຫຼະ ພໍດີອ້າຍຊື້ໂຕນີ້ມາປິດກັ້ນໂຕນີ້ໃຫ້ເດີ. ໂດຍ ຕາມທີ່ທາງແມ່ເພິ່ນບອກມາ ແຕ່ວ່າຕອນແລກວ່າຢາກໄດ້ແບບເຫຼັກລຶງຫັ້ນແຫຼະ ແຕ່ວ່າມັນບໍ່ມີພີ່ນ້ອງ ແຕ່ວ່າຊິແກະເອົາໂຕນີ້ແຫຼະ ອັນນ່າ ດຽວອ້າຍຊິເບິ່ງນຳເລີຍ. ຄົນຕີມີຢູ່ລະວະ? ມີ. ຄົນຕີຕະປູເນາະ. ໂດຍ. ພໍດີໃຫ້ທາງອາເຈືອງມາຈັບຊ່ອຍພີ່ນ້ອງເອີຍເນາະ. ໂດຍ. ເອົາ ອັນນີ້ເອົາໄປໄວ້ກ່ອນກໍໄດ້. ອັນນີ້ເຄື່ອງຂອງ ອັນນ່າ ແນວຢູ່ແນວກິນຄືເກົ່າເດີ ຖືວ່າ ໂດຍ ໂອ້ ອັນນັ້ນພີ່ນ້ອງ ເອົາ ຈັບເອົາ ມັນໜັກ. ໂດຍ. ແລ້ວກໍເວລາໄປໄວ້ພຸ້ນລະ ອາດຊິເບິ່ງໂຕນີ້ນຳເນາະ. ໂດຍ. ໃຫ້ທາງນ້ອງຄອນກໍໄດ້ ມາເບິ່ງແນວກິນໃຫ້ກ່ອນກໍໄດ້. ເຈາະດາວຕັ້ງເກຄອນ. ເອົາໄວ້ຕຽງໃຫ້ກ່ອນກໍໄດ້. ເອົາໄວ້ຢູ່ໃນເດີສະບາຍ. ໄວ້ຢູ່ໃນພຸ້ນກ່ອນກໍໄດ້ເນາະ. ໄປ ມາພີ້ກ່ອນເນາະ. ນີ້ແຫຼະພີ່ນ້ອງ ປິດກັ້ນກ່ອນເນາະ ຍາມຟ້າຝົນບໍ່ຕົກພຸ້ນແຫຼະ ມັນຈັ່ງຊິໂອເຄແດ່. ອັນນີ້ກໍໂລ່ງເນາະ ເອົາບາດມາປິດກັ້ນເອົາ. ເອົາ ດຽວໃຫ້ທາງນ້ອງເອົາເຂົ້າຕີມາລະເດີ. ໂດຍ. ເຂົ້າຕີຕະປູເນາະ. ອັນນີ້ ປະ ໄປກັນ ກັນຕີດົງນີ້ປະ. ໂອ້ ປະ ເດີ ລອງແກະເບິ່ງ. ຕະກະຕີ ຕະກະຕີໄປເດີ ໄປເດີ. 4 ຄູນ 6 ເນາະ ຖືວ່າປິດລຸ່ມນີ້ເລີຍແຫຼະ ດຶງໄປປະມານພຸ້ນແຫຼະ ເຮົາກໍໃສ່ແຜ່ນດຽວນີ້ແຫຼະ. ລຸ້ນແຊມໄປເລີຍປະ ແກະເບື່ອໃຈເຂົາເດີ. ໄດ້ຢູ່ບໍ່? ເນາະ ແຜ່ນດຽວກະບິດເນາະ. ໃຊ້ຕະປູ ຍັງເນາະ ລູກເຮົາໄປເອົາ. ອ່ະ ດຽວມາຈັບນຳກັນ ປິດກ່ອນ ມາລອງດຶງເບິ່ງກ່ອນ. ໂຕນີ້ດີກວ່າໂຕນັ້ນເດ້ ໂຕອັນສີຟ້າທັບຂຽວນະ. ອັນນີ້ມັນໜາເດ້. ໃຊ້ມີຢູ່ບໍ່ຫູມັນນະ? ອ່ະ ຫັ້ນແຫຼະ. ດຶງມາພີ້ ຈັບໃສ່ຊຸດພີ້ເລີຍ ໃສ່ມຸມພີ້ຊະ ພີ້ ໄປຫາແນວມາງອຍແລ້ວ ບາດນີ້ກະຖັງຫັ້ນແຫຼະ. ໄປຫາມາກະຖັງມາກ່ອນກໍໄດ້. ຈອນຢູ່ໃນ ຈອນຈະວາງ ເອົາວາງກ່ອນກໍໄດ້. ໄປຫາກະຖັງມາ ຖັງມາງອນີ້ ຕອກຕະປູໃສ່ແຈນີ້ ກໍຈັ່ງດຶງໄປບາດນີ້ນະ ແໜ້ນ. ທິດໜຶ່ງອາຈອນລາວ ພີ່ນ້ອງ. ຫ້ອງຄົວນ້ອຍກັບຜູ້ຄອນກຸ້ມຢູ່ເນາະ. ຈອນຕະກຸໄດ້ບໍ່? ນີ້ເດ້ກະຖັງ ບໍ່ວິດບໍ່? ລອງເບິ່ງ ໄດ້ບໍ່ເຈືອງ? ດຽວຕະປູມາຕອກກ່ອນກໍໄດ້ ແປັບໜຶ່ງ. ຕະປູມາຕອກຈິກໃສ່ໝ່ອງແຈໝ່ອງຕົວນີ້ ເຮົາຈັ່ງເກາະໃສ່ແລ້ວກໍພັບມາເລີຍ. ຕະປູຕອກໃສ່ສຸດໆເລີຍ ແລ້ວກໍແມ່ນເກາະໃສ່. ດອງປາງ ດອງປາງ. ໄດ້ລະພີ່ນ້ອງ ດຶງຊັນໄປເລີຍ. ປູເນື່ອງມາໃນເດ້. ຕະປູໂຕບໍ່ເປັນຫົວເດ້. ໂດນ ມີບໍ່? ໃຊ້ຄົນຕີຢູ່ໃສ? ເວີໜຶ່ງຢູ່ ຍັງ. ເອົາ ອັນນັ້ນຈັ່ງ ເຫັນບໍ່? ອ່ະ ມາຈັບຜ້າບັດພີ້ກໍໄດ້ ເຈົ້ານະ ຍົກໃສ່ ເອົາຊຸດເລີຍເຈົ້າ ຊຸດໝ່ອງນີ້ເລີຍ. ຫັ້ນລະ ຊຸດເລີຍ. ເບິ່ງກັບເຂົ້າເລີຍ ທາງນັ້ນນະໄໝ້ນະ. ຢ້ຽມ. ອ່ະ ບາດນີ້ໄລ່ມາພີ້ບາດ. ດຶງສົດ ຄືນດຽວນີ້ກໍປົກ. ໂອ້ໂຫ ມັນຕົກເດ້ນີ້ເນາະ ຕ້ອງພັບເອົາເດ້ນີ້ເນາະ. ໂອ້ຍ ຢ້ານໄດ້ພັບເອົາແລ້ວຊະນີ້ພີ່ນ້ອງ. ມັນໃຫຍ່ເນາະ. ໂອ້ຍ ອາພິດຈະແກະໃໝ່ ພໍແລ້ວນີ້. ເອົາຕົວລາຍຍາວພີ້ເບາະ ແກະໃໝ່ ແກະໃໝ່. ເອົາຂີ້ນາຍເປະ. ອ່ະ ແກະຕົວນີ້ກ່ອນ. ພໍຈັງຫວະຄືສັ່ນແທ້ວະ. ຕອກເອົາກ່ອນກໍໄດ້. ເຈາະຈິດາທຸແວ ເຈາະກະການ. ບໍ່ ຕະປູແບບອັນນ່າ ບໍ່ມີແວ່ນີ້ ມີຢູ່ບໍ່? ບໍ່ມີ. ມີແຕ່ຕະປູແບບນີ້ເນາະ. ອ່ະ ຕະປູເຫຼືອມື້ນັ້ນນ້ອງເອົາໄວ້. ຕະປູມັນເປັນແບ້ນະ ກໍໄດ້. ເອົາ ລະ ເອົາສະຫຼັບລ້າງເອົາບາດນີ້. ລະ ເນາະ ນີ້ ນະ ຕອກເຂົ້າຫັ້ນລະ. ດຽວເດີ ຫຼືວ່າອັນນັ້ນບໍ່ ເຈືອງ ເດີ ພັບເອົາບໍ່ເນາະ ພັບເຄິ່ງເອົາບໍ່? ຄືມັນຄືເຕີຍແທ້ນີ້ນະ ວ່າບໍ່? ພັບເອົາແບບນີ້ໄດ້ ສອງຮູເລີຍ ພັບສອງຮູເລີຍນະ ແບບນີ້ ພັບເອົາດີກວ່າ. ອ່ະ ແບບນີ້ລະ ເພາະວ່າມັນຍາວນະ. ອັນນີ້ພໍດີເນາະ ເອົາ ພັບສອງຮູ. ເກົ່າຫັ້ນລະ. ໄປ ຍ້າຍກະຖາງມາພີ້ເຮົາ ຈັບດຶງຕົວນີ້ກ່ອນບໍ່ໄດ້ບໍ່? ເອົາຕອກໄປພີ້ກ່ອນເກືອ ຕອກໄລ່ໃສ່ນີ້ແຈນີ້ກ່ອນ. ບໍ່ ເຮົາກໍຈັບໃສ່ຄານມັນຕົວນີ້ໄດ້ ຈັບໂລດ ດຽວອ້າຍຊິເບິ່ງເອງລະ. ແລ້ວຈັບຕະປູໃສ່ ຈັບໃສ່ສອງຝາ ສອງແຜ່ນຫັ້ນນະ. ນີ້ລະ ໂອເຄ ເອົາຫັ້ນລະ ຕະປູຈິກເລີຍ. ເບິ່ງເດີ ຊັ້ນນະ ກັບເຂົ້າໃໝ່ເດີ. ເຈາະດາວຕົວແລກເຂົາເດີ ໄປຂາຍໜໍ່ໄມ້ຢູ່ຫວຽດມື້ວານ ເມືອຈົນ 7 ໂມງຮອດເຮືອນ ລົດເຖ ມາຕອນ ເອົາ ປັບນິດໜຶ່ງກໍໄດ້ ໂອເຄ ອ່ະ ເອົາມາພີ້ບາດ. ບໍ່ໄດ້ປິດກັ້ນໄວ້ຫັ້ນແຫຼະເນາະ ເຮັດແນວໃດ? ຄັນວ່ານັ້ນກໍຮື້ເອົາກໍໄດ້ນ້ອງອອນເດີ ໂດຍ ມັນສາມາດຮື້ເອົາຫັ້ນແຫຼະ. ອອກສວນພີ້ກ່ອນ ແລ້ວຈັ່ງໄລ່ຕໍ່ອີກຕົວໜຶ່ງຫັ້ນກໍມັນ ແຕ່ວ່າມັນປຽກຢູ່ວ່າຂ້າງໃນພຸ້ນ ໃສ່ແຂງ ໃສ່ກຸຢູ່ໃນ ເປະ ເປະ ປັງໆ ເອົາດຶງຕຶງໆ ເນາະ. ຂຶ້ນອີກ ຂຶ້ນຊຸດລົດເຈີ ເອີ ເຢີມຫັ້ນແຫຼະ ເອົາເລີຍບາດນີ້. ໂອເຄ ອ່ະ ມາຕອກໃສ່ອີກ ຕົວນີ້ຫຼອກໜຶ່ງກໍພໍລະ ຕອກໃສ່ໝ່ອງຄານ ໝ່ອງໃສ່ງົວນີ້ຫຼອກໜຶ່ງ. ດຶງລົດ ຊິດລົດ ມຸມລົດ. ໄດ້ມັ້ງນີ້ເນາະ ຢູ່ຢູ່ດອກເນາະ. ໂດຍ ໜຶ່ງ ສອງ ຕອກສີ່ເຫຼັ້ມເນາະ. ເດ້ ພໍແຜ່ນດຽວເນາະ ພໍດີເຫຼືອປ່ອງໜ້ອຍໜຶ່ງ. ຢາມັນສ່ຳນັ້ນ ໄດ້ຢູ່ເນາະ. ໂດຍ ແຈ້ງ ນີ້ເດ້ພີ່ນ້ອງເອີຍ ເບິ່ງກ່ອນ. ວ່າເດັກນ້ອຍຊິມາດຶງເນາະ. ຈັກແຫຼະ ຄືວ່າແມ່ນ ເວລາເຮົາອັນນັ້ນ ເຮົາກໍມ້ວນຂຶ້ນຊິ ກໍໄດ້ ໂດຍ ເນາະ. ໂດຍ ປະມານນີ້ແຫຼະພີ່ນ້ອງ ອັນນີ້ປິດໄວ້ກ່ອນກໍໄດ້ນີ້ເດີ. ໃສ່ນີ້ອີກເຫຼັ້ມໜຶ່ງບໍ່ເນາະ? ຕະປູເບິດລະ ນັ້ນແຫຼະ ເວລານັ້ນເຈົ້າກໍຊີ້ກໍໄດ້ນ້ອງອອນເດີ. ໂດຍ ແລ້ວກໍໄປຈັບໃສ່ສົ້ນນັ້ນ ຕອກໄວ້ນະ ນີ້ປະມານນີ້ ຄັນວ່າຢາກໃຫ້ລົມມັນເຂົ້ານີ້ ເຈົ້າເຮັດຊີ້ກໍໄດ້ນີ້ ປະມານນີ້ກໍໄດ້ນີ້ເດີ. ປະມານນີ້ກໍໄດ້ ໃຫ້ລົມເຂົ້າ. ອັນນີ້ປິດໄວ້ກ່ອນໂລດເນາະ. ໂດຍ ໂອເຄ ໄປ ຫັ້ນລະ ເຫຼືອອີກຜືນໜຶ່ງ ຜືນໜຶ່ງນີ້ກໍເອົາໄວ້ປົກໃສ່ລະບາດ ຜືນຕົວນະໃຫຍ່ຄັບ ຊື້ມາສອງຜືນ. ເຈົ້າເຕະເຕັບນາຍຮະ. ມີເບິດ 6 ແມັດຫ້າ ທີ່ຕິດຕົວນະ 6 ແມັດ 6 ແມັດ 4 ຄູນ 6 ເວາະ. ສ່ຳກັບເຮືອນອາເຈືອງພຸ້ນແຫຼະ ຄັນຊິເວົ້າກະ ເຮືອນຕົວນີ້ໃຫຍ່ໜ້ອຍໜຶ່ງ. ຄັນຊິເວົ້າກັບຜ້າບັດນີ້ເປັນແບບເລີຍແລ້ວນະ. ມາໄນເຕະດົງເນຍ. ມາປະຕິບັດນຳເດີ. ດົງເນຍ ເນາະ. ເອົາ ເອົາແຫຼະ ເອົາ ມາເກັບໂຕນີ້ໄວ້ກ່ອນກໍໄດ້ ໄດ້ຊື້ມາໃຫ້ແລ້ວ ເອົາເກັບໄວ້ກ່ອນໂຕນີ້ເດີ. ໂດຍ. ໄປ ເອົາລະ ດຽວໄປເບິ່ງພຸ້ນກ່ອນບາດນີ້. ເອົາລະ ເຈືອງເດີ ເອົາ ຂອບໃຈຫຼາຍໆ ດຽວພຸ້ນລະ ໄປຕໍ່ກັນຢູ່ເຮືອນພຸ້ນລະເນາະ. ດຽວຊິໄປພຸ້ນລະ. ໄປ ມາພີ້ກ່ອນນ້ອງອອນ ບາດນີ້ມາອັນຫ້ອງຄົວພີ້ກ່ອນ. ໄປພີ່ນ້ອງ ເບິ່ງຫ້ອງຄົວພີ້ກ່ອນ. ໂອ້ຍເນາະ ໂອ້ ໃສ່ຫ້ອງຄົວເບິ່ງ ບຸກເບິ່ງກ່ອນເປັນຈັ່ງໃດ. ມັນປຽກແນ່ເນາະ. ປຽກນີ້ ປຽກບັດນີ້ ນ້ຳໄຫຼ. ໃຊ່ນະ ແນວກິນນະ. ນີ້ ອົບເອົາບໍ່ນີ້ນະ? ໂດຍ. ເອົາມາແຕ່ໃສອັນນີ້ນະ? ຊື້ມື້ວານນີ້ເດ້ ໄປຂາຍໜໍ່ໄມ້ຢູ່ຫວຽດ. ຊື້ 20 ພັນ. ມື້ວານນີ້ເມືອແບບຮອດເຮືອນ 7 ໂມງ ກໍ ໄປຂາຍໜໍ່ໄມ້ຢູ່ຫວຽດພຸ້ນ. ໂດຍ. ອໍ ໄປຂາຍຢູ່ລະບ່າວ. ດຶກແທ້ນີ້ເນາະ ໄປກັບໃຜຫັ້ນນະ? ໄປນຳໝູ່ຫຼາຍໄປ. ເຈົ້າກໍຂັບລົດຈັກເຈົ້ານີ້ບໍ່? ໂດຍ ເຮົາຂັບເອງ ແບບວ່າເຮົາເມືອ 5 ໂມງ ລົດເຮົາເພເດ້ ເພ ເຮົາຕິດກໍບໍ່ຕິດເລີຍ. ບັດເຮົາໃຫ້ຫວຽດເບິ່ງ ຫວຽດເບິ່ງກໍຫວຽດເວົ້າເພໂຕນີ້ແລ້ວ ກໍຫວຽດເອົາເງິນ 70 ພັນ. ເປັນນຳ ມັນເປັນນຳໂຕໃດ? ເປັນແບບເຮົາແບບຄັນເລັ່ງເດ້ ເລັ່ງບໍ່ໄດ້ຕິດເດ້. ຄ້າຍໆວ່າກະບິວຫັ້ນແຫຼະເນາະ. ໂດຍ. ເລັ່ງນ້ຳມັນບໍ່ລົງ. ໂດຍ. ເຮົາຈົນຢາກໄຫ້ມື້ວານນີ້ ຄິດຮອດລູກແດ່ ໄປ ຍາກເດ້ ຄືບໍ່ຫາຂາຍຢູ່ແຖວບ້ານນີ້ ມັນຈັ່ງບໍ່ອັນນັ້ນ. ແບບຫຼາຍເດ້ ໜໍ່ໄມ້ສອງເປົາເດ້. ຄັນໄປຂາຍຢູ່ບ້ານດົງນີ້ ເຂົາບໍ່ໄດ້ຊື້ໝົດ ນີ້ໄປຂາຍຢູ່ຫວຽດ ແບບຫວຽດຫຼາຍເດ້ ເຂົາແບບລາວຊື້ໝົດ. ບໍ່ໄດ້ ແບບເຄີຍໄປຢູ່ຫວຽດ ໄປຂາຍຢູ່ຫວຽດ ໄປຂາຍແຖວບ້ານດົງນີ້ 10 ຖົງກໍຍັງເຂົາບໍ່ໄດ້ຊື້ໝົດ. ໄປຂາຍຢູ່ລະບ່າວ 30 ຖົງ 40 ຖົງກໍຍັງເຂົາຊື້ໝົດ. ແບບຫຼາຍເດ້ ຫວຽດເດ້. ແລ້ວເນາະ ກໍ ໂດຍ ເວົ້າເຖິງມັນກໍເດີນທາງໄກເນາະ. ໂດຍ. ໄປມາຫາສູ່ ບັດໄປ ລົດ ບັດຢາກເມືອລົດເພ ໂອ້ຍ ເຮົາໄຫ້ຢູ່ນຳຫວຽດ ຫວຽດວ່າບໍ່ເປັນຫຍັງ ເຮົາເບິ່ງໃຫ້ ຫວຽດເວົ້າໃສ່ເຮົາ ເຮົາເບິ່ງໃຫ້ ລົດເຈົ້າເພຫຍັງ ຫວຽດ ເຮົາຄິດຮອດລູກຢູ່ເຮືອນເດ້ ລູກຢູ່ຜູ້ດຽວ ກໍຫວຽດຖາມເຮົາ ຜົວຢູ່ໃສ ເຮົາວ່າຜົວໄປບຳບັດແລ້ວ. ຫວຽດເວົ້າໃສ່ ໂອ້ຍ ຫວຽດເວົ້າປະ ຫຼືໂຕນແທ້. ເພາະວ່າມັນເດີນທາງໄປໄກ ໂດຍ ໄປຄ້າຂາຍ ບາງເທື່ອມັນເປັນຫັ້ນເປັນນີ້ມາ ມັນກະສ່ຽງຢູ່. ໂດຍ. ແຕ່ວ່າບໍ່ຢາກໄປຂາຍ ຈັກຊິຂາຍຫຍັງເດ້. ເນາະ ມີແຕ່ຂາຍໜໍ່ໄມ້ລະ. ໂອເຄເນາະ. ໂດຍ. ເອົາຊະເນາະ ອັນເຄື່ອງເຈົ້ານີ້ຢູ່ໃນກິນເຈົ້າໄປໄວ້ໃນພຸ້ນແລ້ວເນາະ. ໂດຍ. ເອົາຊະ ມີແຕ່ວ່າບໍ່ເປັນຫຍັງ ນັ່ງຢູ່ນີ້ກໍໄດ້. ເອົາ. ໂດຍ. ເພາະວ່າອັນນັ້ນກະເປັນເຄື່ອງ ເປັນແນວຢູ່ແນວກິນ ມາມ່າ ປາກະປ໋ອງ ພິກ ເກືອ ປາແດກ ແປ້ງນົວ ຄືແຕ່ເກົ່າຫັ້ນແຫຼະເນາະ. ໂດຍ. ອັນນັ້ນກະຂອງທາງແມ່ແກ້ວກັບທາງເອື້ອຍເຈນ ແລ້ວກະທາງອັນນ່າ ຜ້າບັດນີ້ແຫຼະເດີ. ຜ້າບັດນັ້ນກະສອງຜືນເນາະ ຄັນວ່ານັ້ນກະເກັບໄວ້ກ່ອນໂຕນັ້ນເດີ. ໂດຍ. ແຕ່ມີໝ່ອງເອົາໄວ້ກັນຈັ່ງອັນນີ້ ພໍ່ຊຽງຊື້ມາສອງຜືນ ພີ່ນ້ອງ ຜືນມັນໃຫຍ່ ຜືນດຽວກໍປິດເລີຍ. ໂດຍ. ເນາະ. ອ້າວ ດີແລ້ວເນາະພີ່ນ້ອງ ສູ້ວຽກສູ້ງານ ແຕ່ວ່າເບິ່ງໄດ້ຄ່ອຍມາຄ່ອຍໄປເນາະ ກັບລົດ ໂດຍ ຂັບລາງ ເດີນທາງໄປໄກພີ່ນ້ອງ ໄປຫວຽດພຸ້ນ ໂອ້ ເກືອບ 100 ປາຍກິໂລ ແມ່ນຫຼອກ ມັນ ວ່າລົດເຮົາແບບເຄີຍເຮົາໄປບໍ່ໄດ້ເພຫຍັງນີ້ ເຮົາໄປມື້ວານນີ້ກໍເພ. ມັນຢູ່ໃນຊ່ວງໜ້າຝົນເດ້ ມັນກໍເປັນທຳມະດາແຫຼະ. ໂດຍ ຫວຽດວ່າຝົນຕົກແຮງເດ້ ປຽກ ປຽກ ນ້ຳໃສ່ກະບິວນັ້ນ ນ້ຳມັນ ນ້ຳກະບິວເຂົ້າ ມັນຕ້ອງ ໂດຍ ລ້າງໃໝ່. ໂດຍ. ລ້າງເຮັດປະກອບໃໝ່. ຫວຽດເວົ້າຄັນຜູ້ອື່ນນີ້ ຫວຽດໃຫ້ແສນໜຶ່ງນີ້ ຫວຽດເຫັນຜູ້ຍິງເດ້ ຈັກຊິຂາຍຫຍັງ ຂາຍ ມີແຕ່ຂາຍໜໍ່ໄມ້ນີ້ ຊື້ອາຫານການກິນ ພາລູກກິນ. ກໍເລີຍຫວຽດເອົາແຕ່ 70 ພັນ. ເຮົາຂອບໃຈຫວຽດຫຼາຍໆ ແບບເຮົາໄດ້ເມືອເດ້. ຄັນຫວຽດບໍ່ໄດ້ເບິ່ງນີ້ ເຮົາບໍ່ໄດ້ເມືອບໍ່ໄດ້ເລີຍມື້ວານນີ້. ຊະເນາະ ມີແຕ່ວ່າ ໂດຍ ເອົາລະ ໄປມາກະມັນເດີນທາງໄກ ລະມັດລະວັງເນາະ ເປັນຫັ້ນເປັນນີ້ມາ. ໂດຍ ລູກເຈົ້າໄດ໋ ຢູ່ນຳໃຜນີ້? ເຮົາຄິດຮອດລູກເຮົາແນ່ ບັດເຮົາເມືອຮອດເຮືອນ ລູກເຮົາຖ້າບັນເຮືອນນ້ອງເຮົາ. ເຮົາຄິດລູກເຮົາໄຫ້ ເມືອຮອດເຮືອນ ຖາມນ້ອງຄອນ ນ້ອງຄອນເອີຍ ນ້ອງໄຫ້ບໍ່? ນ້ອງຄອນວ່າ ບໍ່ ແມ່ເອີຍ ບໍ່ໄຫ້ ເຮົາເບິ່ງ ເຮົາດີໃຈແຮງເມື່ອຮອດເຮືອນ ກໍເລີຍມື້ວານນີ້ບໍ່ໄດ້ເຮັດກິນເລີຍ ລູກເຮົາແກງຜັກກູດກິນ. ກິນ ເຮັດແກງຕອນເຊົ້ານີ້. ອັນນີ້ເຮັດຫຍັງກິນຕອນເຊົ້າເລີຍນີ້ເນາະ. ໂດຍ. ໂອ້ ໂອເຄ ເອົາຊະເນາະ ດຽວຊິໄດ້ໃຫ້ທາງນ້ອງເພິ່ນເຮັດແນວຢູ່ແນວກິນຕໍ່ພີ່ນ້ອງເອີຍ. ເອົາ ມື້ນີ້ອັນນ່າ ຊື້ຜ້າຫວັດມາໃຫ້ສອງຜືນພີ່ນ້ອງເອີຍ ແລ້ວກໍພ້ອມຕິດຕັ້ງແລ້ວ ແລ້ວກໍແນວຢູ່ແນວກິນເດີ. ໂດຍ. ຝາກຂອບໃຈທາງເອື້ອຍກັບແມ່ເພິ່ນແດ່ເດີ. ໂດຍ. ເນາະ. ຂອບຄຸນແມ່ແກ້ວ ແລ້ວກໍທາງເອື້ອຍເຈນ ຂອບບຸນຂອບຄຸນຫຼາຍໆເດີ. ຂໍໃຫ້ແມ່ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ໂຊກໝານລ່ຳລວຍ ຂໍໃຫ້ພົບໃຫ້ເຈີແຕ່ສິ່ງດີໆເຂົ້າມາ ຂໍໃຫ້ເອື້ອຍເຮັດຄ້າ ກະເຮັດທຸລະກິດຫຍັງ ຂໍໃຫ້ຈະເລີນ ຈະເລີນກ້າວໜ້າ ຂໍໃຫ້ເທວະດາຮັກແພງຫຼາຍໆເດີ ຂໍໃຫ້ມີຄວາມສຸກ ສຸກທັງກາຍ ສະບາຍທັງໃຈເດີ ຂໍໃຫ້ເທວະດາຮັກແພງຫຼາຍໆ ສາທຸ ທັງແມ່ກັບເອື້ອຍເດີ ແລະ ທັງປ້າລຸງ FC ເບິດທຸກຜູ້ທຸກຄົນ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ທັງໝົດ FC ປ້າລຸງເບິດທຸກຜູ້ທຸກຄົນ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ ແລະ ທັງອ້າຍນຳ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ສຸກທັງກາຍ ສະບາຍທັງໃຈ ຂໍໃຫ້ມີຄວາມສຸກຄວາມຈະເລີນ ຂໍໃຫ້ເທວະດາຮັກແພງຫຼາຍໆເດີ ທັງໝົດຄອບຄົວອ້າຍເດີ ສາທຸ. ໂອເຄເດີ ຊະເດີ ເຮັດແນວຢູ່ແນວກິນຊະເນາະ ເອົາກິນເລີຍໂລດອ້າຍ ໂດຍ ເພາະວ່າມີວຽກໄປຕໍ່ອີກຢູ່ເນາະ. ໂດຍ ສະບາຍດີເດີ. ໂອເຄ ອັນໃດເດີນ້ອງເດີ. ມາ ພີ່ນ້ອງ ຮຽບຮ້ອຍແລ້ວ ອັນນີ້ກະເຮັດນີ້ແຫຼະເນາະ ໃຫ້ລາວຮື້ເອົາ ພີ່ນ້ອງ ຄັນວ່າມັນແດດມັນຫຍັງມາກະຮື້ເອົາ ມັດເອົາ ແນວໄລ່ຢູ່ບັດນີ້ເນາະ ປິດກັ້ນເອົາ. ໄປ ບາດນີ້ພີ່ນ້ອງເນາະ ທ້າຍຄລິບຄືເກົ່າຄືເດີມເດີພີ່ນ້ອງເດີເນາະ ແຈ້ງພີ່ແຈ້ງນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງເນາະ. ເຮົາຊິເດີນທາງໄປແຂວງຄຳມ່ວນພີ່ນ້ອງເນາະ ໄປມອບເຂົ້າຂອງແນວຢູ່ແນວກິນໃຫ້ທາງພີ່ນ້ອງຢູ່ແຂວງຄຳມ່ວນທີ່ວ່ານ້ຳຖ້ວມນີ້ແຫຼະພີ່ນ້ອງເນາະ. ກໍມີຫຼາຍຖ້ວມ ມີຫຼາຍເຂດຢູ່ພີ່ນ້ອງເນາະ ແຕ່ວ່ານີ້ຕາມທາງບໍ່ຕຽງທອງເຮົາແຈ້ງມາເນາະພີ່ນ້ອງເນາະ. ກະເຄື່ອງຂອງນີ້ກໍຍັງບໍ່ພຽງພໍຫຼອກພີ່ນ້ອງເນາະ ກໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ອັນນີ້ກໍທາງພໍ່ນ້ອງປຽວກໍແຈ້ງພີ່ແຈ້ງນ້ອງ FC ເຮົານຳກັນເນາະພີ່ນ້ອງເນາະ. ຖ້າວ່າມື້ເດີນທາງເນາະ ຖ້າວ່າເຄື່ອງຂອງ ອາຫານການກິນຈັ່ງຊີ້ພີ່ນ້ອງເນາະ ຖ້າວ່າບໍ່ພຽງພໍກະແບບໃນການເດີນທາງ ລົດກະມັນໄປລົດເປົ່ານີ້ກະບໍ່ຄືໄດ໋ພີ່ນ້ອງເນາະ. ເອົາ ກະຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ຖ້າວ່າເຄື່ອງຂອງເຕັມອາດຈະໄດ້ໄປນຳກັນຫັ້ນແຫຼະພີ່ນ້ອງເນາະ. ຖ້າວ່າເຄື່ອງຂອງບໍ່ມີກະອາດຈະໃຫ້ທີມງານຜູ້ທີ່ເພິ່ນເມືອບ້ານເດີນທາງໄປເນາະພີ່ນ້ອງເນາະ. ທາງເຮົາກະເບິ່ງໜ້າວຽກງານພີ່ນ້ອງເນາະ ຢູ່ພີ້ຄືເກົ່າຄືເດີມຫັ້ນແຫຼະ. ເອົາ ຈັ່ງໃດກະມີຫຍັງເພີ່ມເຕີມຈັ່ງໃດ ດຽວແຈ້ງພີ່ແຈ້ງນ້ອງນຳກັນເນາະພີ່ນ້ອງເນາະ. ມັນກະບໍ່ມີຫຍັງແນ່ນອນພີ່ນ້ອງເອີຍ ຕ່າງໆກັນເນາະ ມີແຕ່ວ່າການປ່ຽນແປງຈັ່ງໃດກະແຈ້ງພີ່ແຈ້ງນ້ອງນຳກັນເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ທັງຜູ້ໃຫ້ ແລ້ວກະທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງ ທັງຜູ້ຊົມນຳກັນເບິດສູ່ຄູ່ສູ່ຄົນເນາະ. ລ່ຳລາກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີ.